ຂໍອະນຸຍາດເຂົ້າໄປເດີ ປູ່ຍ່າຕາຍາຍ. ມ່ອງຂອງຫຼັກໆ ຂອງຊົນເຜົ່າກະຕູນະ ເວລາເຂົາເຈົ້າເຮັດຮີດເນາະ ອັນນີ້ຈະມີເຄົ້າຄວາຍ ກະດູກຄາງຄາໄຕ. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ສຳລັບຕອນແລງມື້ນີ້ ເຮົາກະຊິອອກຈາກບ້ານ ໄປອັບເດດໃຫ້ພີ່ໃຫ້ນ້ອງເບິ່ງ ບ້ານທີ່ເຂົາເຈົ້າຍົກຍ້າຍ ຫຼືວ່າເຂົາຖິ້ມ ອາດຈະເປັນບ້ານຮ້າງທຸກຄົນ. ເຮົາຊິພາທຸກຄົນໄປເບິ່ງບ້ານຮ້າງ ເພາະວ່າເຮົາກະດົນບໍ່ໄດ້ຢູ່ບ້ານ. ອັນນີ້ກະມາຣີວິວໃຫ້ພີ່ນ້ອງເບິ່ງທິວທັດ ຫຼືວ່າບັນຍາກາດໃນໝູ່ບ້ານເນາະ ເປັນຈັ່ງໃດ. ຕອນນີ້ກະຄືເວລາປະມານຕອນຊິແລງໆ ທຸກຄົນ ປະມານ 5 ໂມງພີ່ນ້ອງເອີຍ. ນີ້ ພີ່ນ້ອງເບິ່ງບັນຍາກາດຕອນຊິແລງໆ 5 ໂມງແລ້ວທຸກຄົນເອີຍ. ນີ້ ນີ້ ເດືອນກຳລັງອອກແລ້ວ ໃນທາງນັ້ນ. ນີ້ ທາງນີ້ກໍຈະແມ່ນພູໝີໄຮ່ຂອງໝູ່ບ້ານເນາະ. ສ່ວນທາງເຮົາຊິໄປກໍຄືທາງນັ້ນແຫຼະ. ໂພ້ນ ເຮົາເດີນທາງໄປກໍຄືຕອນຊິແລງໆ ທຸກຄົນ ປະມານ 5 ໂມງນະ. ຢາກໄປເບິ່ງອັນຈະເປັນບ້ານຮ້າງຂອງໝູ່ບ້ານທີ່ເຂົາເຈົ້າຖິ້ມເນາະ. ເຂົາຖິ້ມໄດ້ປະມານຢູ່ 6-7 ເດືອນ ຫຼືວ່າ 8 ເດືອນແລ້ວ. ອັນນີ້ຈະແມ່ນທາງເຮົາລົງໄປ. ທາງນີ້ຈະແມ່ນດົງຜາສາທຸກຄົນ. ບ່ອນນີ້ນີ້ ຖ້າວ່າກາງຄືນນີ້ ເຮົາອາດຈະບໍ່ກ້າເມືອຄົນດຽວ. ຈະແມ່ນປ່າຊ້າເບິດແຖວນີ້. ວັນນີ້ມີແລ້ງນ້ຳທຸກຄົນເອີຍ. ທາງເຮົາໄປຫາບ້ານຮ້າງເຂົາເຈົ້າຖິ້ມ ກໍຄືທາງນີ້ກໍຈະເປັນປ່າຊ້າທຸກຄົນ ທາງລຸ່ມນີ້. ເຂົາເຄີຍໄປຖິ້ມອັນແບບວ່າຄົນເສຍຊີວິດ ຫຼືວ່າຄົນອັນນັ້ນນະ ເຂົາຖິ້ມທາງລຸ່ມນີ້. ເຮົາໄປກະໝາກນາວຢາກແຕກໜ້ອຍໜຶ່ງທຸກຄົນເອີຍ. ຖ້າວ່າຄົນຈິດບໍ່ແຂງນີ້ ເຮົາໄປຢາກຢ້ານແດ່ພີ່ນ້ອງເອີຍ. ຕອນນີ້ເຮົາໄປກະໃກ້ຈະຮອດແລ້ວທຸກຄົນ. ອີກປະມານຢູ່ 40-50 ແມັດກະຮອດບ້ານແລ້ວ ບ້ານຮ້າງ. ເຂົາເຈົ້າປະນີ້ທາງຮົກໆເລີຍ ເພາະວ່າຄົນບໍ່ເຄີຍໄປປານໃດ. ບ້ານທີ່ເຂົາເຈົ້າປະກໍຄືທາງນັ້ນແຫຼະທຸກຄົນ. ໃກ້ຊິຮອດແລ້ວ. ອັນນີ້ກະແມ່ນເບິດ. ອັນນີ້ຈະແມ່ນໝ່ອງເຂົາປະເຂົ້າ ຫຼືກໍວ່າເຮັດເລົ້າເຂົ້າ ເຂົາໄວ້ຢູ່ໃນນີ້. ແຕ່ວ່າຊ່ວງນີ້ເຂົາຍັງໃຊ້ຫຼືບໍ່ ຢູ່ໃນນີ້ອາດຈະເຂົາຊິບໍ່ໃຊ້ແລ້ວ. ທາງເຮົາໄປກໍຮົກຂະໜາດເລີຍທຸກຄົນ. ສົງໄສວ່າຄົນໃນໝູ່ບ້ານນີ້ເຂົາບໍ່ສູ່ທ່ຽວ ບໍ່ສູ່ໄປ. ໃກ້ຊິຮອດແລ້ວທຸກຄົນ. ແຕ່ເຮືອນແລກໆທີ່ບ້ານຮ້າງເຂົາເຈົ້າປະກໍຄື ເຮືອນແລກໆຈະແມ່ນເປັນເຮືອນນາຍບ້ານນະ. ນີ້ທຸກຄົນເບິ່ງ ເຮືອນແລກກໍຄືເຮືອນນາຍບ້ານ ເຂົາຖິ້ມ ເຮືອນຍັງງາມ. ແຕ່ວ່າຈັກໜ້ອຍເຮົາຊິອະທິບາຍທຸກຄົນຟັງ ສາເຫດເຂົາເຈົ້າຖິ້ມບ້ານນີ້ເນາະ. ເຮືອນບັກງາມ ເຂົາຖິ້ມໄປເບິດ ແບບວ່າເຂົາຍ້າຍເປັນເບິດໝູ່ບ້ານເລີຍ. ນີ້ພີ່ນ້ອງເບິ່ງເຮືອນເຂົາເຈົ້າ ແຕ່ເຮົາກໍບໍ່ກ້າຂຶ້ນຂ້າງໃນ. ອັນນີ້ເຮືອນຫຼັກແລກກໍຄືຈະແມ່ນເຮືອນນາຍບ້ານເພິ່ນເນາະ. ທາງລຸ່ມນີ້ກໍຄືເຂົາເຮັດຢູ່ຕະຫຼາດນີ້ ກໍຈະແມ່ນໝ່ອງເຂົາແຕ່ງກິນ ຫຼືວ່າເຂົາເຮັດເຮືອນຄົວ. ເຮືອນທີ່ຫຼາຍຫຼັງກໍຄືຢູ່ນັ້ນແຫຼະ. ນີ້ທຸກຄົນ ແຕ່ຢູ່ນີ້ກະມິດຈ້ອຍເນາະ ຄົນເຂົາບໍ່ເຄີຍສູ່ໄປນະ. ທາງນັ້ນຈະແມ່ນ ອາດຈະເປັນໂຮງຮຽນ ແຕ່ວ່ານັກຮຽນຫັ້ນ ເຂົາກະບໍ່ສູ່ຮຽນປານໃດຢູ່ນີ້ ເພາະວ່າຄົນມັນບໍ່ຄ່ອຍຫຼາຍ. ໂອ້ ທາງນັ້ນໄດ້ຍິນແຕ່ສຽງອັນສັດ ຫຼືວ່າໂຕແບ້ອີ່ຫຍັງ. ປາດໂທ້ ພີ່ນ້ອງເອີຍ ເຮົາໄປຮອດນີ້ກະໝາກນາວແຕກ ເພາະວ່າເຂົາປະດົນແລ້ວ. ນີ້ ພີ່ນ້ອງເບິ່ງ ໂອ້ ທາງເທິງກໍຈະແມ່ນເບິດນີ້. ປາດໂທ້ ເຮືອນບັກງາມໆ ມາແຕ່ຖິ້ມໄປເສີຍທຸກຄົນເອີຍ. ນີ້ຈະແມ່ນບ່ອນຢູ່ບ່ອນອາໄສ ແຕ່ວ່າເຮົາບໍ່ກ້າຂຶ້ນຂ້າງໃນນະ. ໃຫ້ພີ່ນ້ອງເບິ່ງ ໂຕ ນີ້ຈະແມ່ນຫ້ອງຄົວເຂົາ. ນີ້ຈະແມ່ນກອງຟືນ ຈະແມ່ນກອງຟືນເບິດເຂົາປະນີ້. ທາງເທິງນີ້ກໍຈະແມ່ນເບິດ ຖ້າວ່າກາງຄືນນີ້ອາດຈະຊິເຂົ້າໄປບໍ່ກ້າປານໃດທຸກຄົນເອີຍ ຄັນວ່າກາງຄືນ. ຕອນນີ້ກໍຄື 5 ໂມງ ໃກ້ຊິຮອດ 6 ໂມງ ຊິພາທຸກຄົນໄປເບິ່ງຢູ່ດ້ານໃນ ຫຼືວ່າຂ້າງໃນ ເພາະວ່າຢູ່ໃນຫັ້ນເຮືອນເຂົາເຈົ້າຫຼາຍຫຼັງຢູ່ ມີກຸ່ມໜຶ່ງເຂົາເຈົ້າຢູ່ນີ້ອີກ. ໂອ້ ທາງເທິງຈະແມ່ນເຮືອນເຂົາເບິດທຸກຄົນເອີຍ. ໂຕ ໜ້າເສຍດາຍເຮືອນຊານເຂົາ. ໂອເຄທຸກຄົນ ສຳລັບຕອນນີ້ເຮົາກະຊິເຂົ້າດ້ານໃນ ໃນໝູ່ບ້ານເລີຍ. ປາ ມິດຈ້ອຍພີ່ນ້ອງເອີຍ ໝາກນາວແຕກ ເຂົ້າໃນເຮືອນ ຫຼືວ່າໃນບ້ານເຂົາ. ນີ້ ໂອ້ ມິດຈີ່ຫຼີເລີຍທຸກຄົນເອີຍ. ນີ້ ແຮ່ງເຮືອນຫຼັງນີ້ນີ້ຍັງງາມເຕີບເນາະ. ນີ້ ໂອ້ ເສຍດາຍເຂົາຖິ້ມ. ເຮືອນປະມານເຂົາເຮັດນີ້ກະປະມານຢູ່ 2 ປີ ຍັງຖິ້ມໄປເສີຍ. ນີ້ ມີຢູ່ເທິງຫຼາຍຫຼັງຢູ່ທຸກຄົນ. ປາດໂທ້ ພີ່ນ້ອງເອີຍ ນີ້ ແຕ່ກ່ອນນັ້ນ ຕອນຄົນໃນໝູ່ບ້ານນີ້ເຂົາຍັງບໍ່ທັນຍ້າຍ ເຮົາກະເຄີຍໄປຢູ່ຄືກັນ ຕອນຄົນຍັງຢູ່ ແຕ່ວ່າຊ່ວງບັດເຂົາວ່າເຂົາຖິ້ມໝູ່ບ້ານນີ້ ເຮົາກະບໍ່ກ້າໄປປານໃດ. ທຸກຄົນໄປເບິ່ງທາງໃນນີ້ ເຮືອນໂຕນີ້ງາມຄືກັນ. ອາດຈະເຮືອນໂຕນີ້ກະອາດຈະປະມານປີໜຶ່ງແລ້ວ. ໄປເບິ່ງຂ້າງໃນ. ໂຕ ພີ່ນ້ອງເບິ່ງນະ ແມ້ແຕ່ຈະເປັນແບ້ມັນເຂົ້ານອນຢູ່ໃນ ເພາະວ່າເຮືອນໂຕນີ້ມັນຍັງໃໝ່. ມີຫຼັງຢູ່ນີ້ອີກທຸກຄົນ ຈະເປັນເຮືອນກະຕູບເນາະ. ເຮົາຊິພາທຸກຄົນໄປເບິ່ງຢູ່ຂ້າງໃນ ຈະເປັນເຮືອນກະຕູບເຂົາເນາະ. ແຕ່ຊ່ວງນີ້ກໍບໍ່ຮູ້ວ່າເຂົາຊິໄປຢູ່ອາໄສໝ່ອງໃດ. ອາດຈະຊິເຫັນຈັກໜ້ອຍ ເຮົາຊິຖ່າຍໃຫ້ພີ່ນ້ອງເບິ່ງບ່ອນເຂົາເຈົ້າໄປຢູ່ເນາະ. ໂຕ ພີ່ນ້ອງເບິ່ງທາງລຸ່ມນີ້ ມີແຕ່ຮອຍສັດ ຮອຍສັດ ແລ້ວກະຈະເປັນໂຕແບ້ ໂຕງົວເນາະ ມັນຂີ້ໃສ່ນີ້. ເຮືອນໂຕນີ້ອາດຈະຊິຢູ່ບໍ່ໄດ້ເລີຍ ເພາະວ່າມັນພັງເບິດ. ນີ້ມີຫຼັງໜຶ່ງອີກທຸກຄົນ ເພາະວ່າຫຼັງໂຕນີ້ຄືກັນ ຊ່ວງເຮົາເຂົ້າໄປມື້ນັ້ນກະຍັງມີຄົນຢູ່ນະ ແຕ່ຊ່ວງນີ້ມິດຈີ່ຫຼີ ແລ້ວກະມິດຈ້ອຍທຸກຄົນ. ໂອ້ ຊິເຂົ້າທາງຕາລາງເຮືອນເຂົາ. ໂອ້ ກະແນມເບິ່ງບໍ່? ໂອ້ໂຫ ພີ່ນ້ອງເບິ່ງຂ້າງໃນ. ຄັນວ່າກາງຄືນນີ້ອາດຈະຊິບໍ່ກ້າ ເຂົ້າໄປ ເຮືອນຄົວເຂົາແນ່ ທຸກຄົນເບິ່ງ. ຄັນວ່າເຮົາເຂົ້າໄປໃນໝູ່ບ້ານນີ້ ເວລາກາງຄືນນີ້ ຄົນຈິດບໍ່ແຂງນີ້ ອາດຈະຊິເຂົ້າບໍ່ໄດ້ທຸກຄົນ ອາດຈະຊິຢ້ານກົວ ເພາະວ່າເຂົາປະກະໄດ້ປະມານປີໜຶ່ງແລ້ວເນາະ. ຊ່ວງກ່ອນໆ ເຮົາກະເຄີຍມາຖ່າຍໃຫ້ພີ່ໃຫ້ນ້ອງເບິ່ງເນາະ ແຕ່ວ່າອັນນີ້ດົນເຕີບແລ້ວ ເຮົາມາເທື່ອໜຶ່ງ ເຮົາພາທຸກຄົນໄປມາເບິ່ງທິວທັດ ແລະກະບັນຍາກາດຂອງໃນໝູ່ບ້ານ ຫຼືວ່າເຂົາເຈົ້າຖິ້ມຍ້ອນຫຍັງເນາະ. ອັນນີ້ຈະແມ່ນເຮືອນຄົວເຂົານະ ນີ້ຈະແມ່ນເຮືອນໃຫຍ່ ໝ່ອງເຂົາຢູ່ເຂົານອນຫັ້ນແຫຼະ. ນີ້ພີ່ນ້ອງເບິ່ງ ເຮືອນເຂົາກໍຫຼາຍຫຼັງຢູ່ນະ. ປາໂຕ ທຸກຄົນເອີຍ ນີ້ ທາງນັ້ນຈະແມ່ນມີສາມສີ່ຫຼັງຄືກັນ ແຕ່ເຮືອນໂຕນັ້ນເຮົາບໍ່ກ້າໄປ ເຮືອນໂຕນັ້ນ ເພາະວ່າບັນຫາມັນບໍ່ກ້າໄປ ເພາະວ່າມີຄົນເຈັບ ແລ້ວກໍຄົນເສຍຊີວິດໄປເນາະ ເຮືອນໂຕນັ້ນພຸ້ນ. ແຕ່ດົນແລ້ວເຂົາເສຍຊີວິດເຮືອນໂຕນັ້ນທຸກຄົນ. ນີ້ ອັນນີ້ຈະແມ່ນພາບສູງທຸກຄົນເອີຍ ເຮົາມາຖ່າຍ ແລ້ວກໍມາອັບເດດໃຫ້ທຸກຄົນເບິ່ງ ອັນບ່ອນສູງໆ ອັນນີ້ ເຂົາຢູ່ລຸ່ມພຸ້ນລະ. ໂຕ ທຸກຄົນເອີຍ ນີ້ ອັນນີ້ຊິເຂົ້າໄປໃນອີກທຸກຄົນ. ໂຕ ນີ້ ຊິພາທຸກຄົນໄປເບິ່ງອັນໝ່ອງເຮືອນຈະແມ່ນກົກເຫຼົ່າເຖົ້າແກ່ເພິ່ນເນາະ ບ່ອນເຂົາເຈົ້າເຮັດຮີດເຮັດຄອງເນາະ. ນີ້ ຂໍອະນຸຍາດເຂົ້າໄປເດີ ປູ່ຍ່າຕາຍາຍທີ່ເບິ່ງແຍງເນາະ. ອັນນີ້ລູກຫຼານເຂົ້າໄປ ນີ້ພີ່ນ້ອງເບິ່ງ ນີ້ ອັນນີ້ຈະແມ່ນໝ່ອງທາງກົກເຫຼົ່າເຖົ້າແກ່ ເວລາເຂົາເຈົ້າເຮັດຮີດເຮັດຄອງ ເຮັດຫຍັງຕ່າງໆ ເວລາປະຊຸມປະສານເຮັດວຽກເຮັດງານ ກໍຄືຢູ່ໃນນີ້ທຸກຄົນ ໃຫ້ພີ່ນ້ອງເບິ່ງຢູ່ໃນນີ້ ກະໝ່ອງຂອງຫຼັກໆ ຂອງຊົນເຜົ່າກະຕູນະ ເວລາເຂົາເຈົ້າເຮັດຮີດເນາະ. ອັນນີ້ຈະມີເຄົ້າຄວາຍ ມີເຄົ້າງົວນຳ ແລ້ວກະມີອາດຈະເປັນກະດູກ ແຂ້ວ ຄາງ ກະໄຕ ແບບສັດທີ່ເຂົາເຈົ້າຂ້າເນາະ ຫຼືວ່າເຂົາເຈົ້າລົ້ມເນາະ ເຂົາປະບ່ອນນີ້. ນີ້ມີທາງກົກເຫຼົ່າເຖົ້າແກ່ ເວລາປະຊຸມປະສານ ເຮັດວຽກເຮັດງານຫຍັງຕ່າງໆ ແລ້ວກະສາມາດມາເຕົ້າໂຮມຢູ່ນີ້ເນາະ. ນີ້ພີ່ນ້ອງເບິ່ງ ມາອະທິບາຍໃຫ້ພີ່ໆເພື່ອນໆຟັງ. ອັນນີ້ຈະແມ່ນເນື່ອງຈາກສາເຫດທີ່ເຂົາເຈົ້າປະບ້ານນີ້ ໃຫ້ທຸກຄົນເບິ່ງ. ເນື່ອງຈາກສາເຫດທຸກຄົນ ກະແມ່ນໄຟໄໝ້ບ້ານ ຫຼືວ່າໄພພິບັດບ້ານເນາະ. ໄຟໄໝ້ບ້ານກໍຄືສາມຫຼັງນີ້ລະ ນີ້ ຫຼັງໜຶ່ງ ຫຼັງສອງ ອັນນີ້ຮົກເຕີບແລ້ວ ໄດ້ປະມານປີໜຶ່ງແລ້ວ ຍັງເຫຼືອແຕ່ສັງກະສີທຸກຄົນ. ນີ້ ສາເຫດເຂົາເຈົ້າຖິ້ມບ້ານເນາະ ນະ ຖືວ່າໄໝ້ເບິດ. ຢູ່ເຂດນີ້ ເຂດຊົນນະບົດ ຢູ່ອາດຈະແມ່ນຢູ່ຊົນເຜົ່າກະຕູນະ ຖ້າວ່າມີເຮືອນທີ່ໄໝ້ ຫຼືວ່າຫຼັງໜຶ່ງສອງຫຼັງ ເຂົາກໍຕ້ອງໄດ້ຖິ້ມເລີຍ ຈະເປັນໝົດໝູ່ບ້ານເລີຍ ຖິ້ມ ເພາະວ່າຮີດຄອງເຂົາເຈົ້ານະ. ຖ້າວ່າເຮົາຢູ່ກັນໄປກໍອາດຈະຊິເວົ້າລວມແລ້ວບໍ່ຍືນຍົງນະ ທຸກຄົນ. ເຮົາຕ້ອງໄດ້ປະ ຕາມທາງກົກເຫຼົ່າເຖົ້າແກ່ເພິ່ນເວົ້ານະ ແລ້ວກະອະທິບາຍໃຫ້ເຮົາຟັງເນາະ ປະມານນີ້ທຸກຄົນ. ນີ້ກໍຄືເຮືອນບ່ອນເຂົາເຈົ້າປະຊຸມປະສານນະທຸກຄົນເອີຍ. ທຸກຄົນເບິ່ງ ຂໍອະໄພເດີ. ນີ້ ແມ່ໝ່ອງນີ້ເຂົາເຈົ້າໄວ້ອັນ ຈະເປັນກະດູກຂ້າງຂາໄຕ ຄວາຍ ຫຼືວ່າງົວຫຍັງຕ່າງໆ ໝູ ນີ້ ມີເຂົາຄວາຍຢູ່ເທິງພຸ້ນແຫຼະ. ນີ້ ເຮືອນໂຕນີ້ແຮງຍັງງາມທຸກຄົນເອີຍ ແຕ່ວ່າຊ່ວງອັນໄຟໄໝ້ບ້ານນີ້ ເຂົາເຈົ້າບໍ່ໃຫ້ເຂົ້າໄປເບິ່ງ ເພາະວ່າຮີດຂອງໝູ່ບ້ານ ເຮົາກໍຢາກມາຊ່ອຍເຂົາຊ່ວງອັນເກີດອຸບັດຕິເຫດນະ ແຕ່ຄົນໃນໝູ່ບ້ານນີ້ເຂົາບໍ່ອະນຸຍາດໃຫ້ເຂົ້າ ຄົນນອກບໍ່ໃຫ້ເຂົ້າ ນອກຈາກຄົນໃນໝູ່ບ້ານເຂົາຊ່ອຍກັນເອງ. ແຕ່ວ່າເວລາເກີດໄພພິບັດ ຫຼືວ່າອຸບັດຕິເຫດນີ້ ເຂົາເຈົ້າບໍ່ສາມາດຊ່ອຍກັນໄດ້. ນີ້ ດີແຫຼະ ເຮືອນໂຕນີ້ຍັງລອດໄດ້ນະ. ນີ້ ເກືອບຄືກັນ ເຮືອນໂຕນີ້ກໍເກືອບໄປ. ນີ້ ເຮືອນທີ່ໄພພິບັດໄຟໄໝ້ກໍຄືເຮືອນໂຕນີ້ ມີລົດຈັກຄັນໜຶ່ງ ລົດຕອກໆໄໝ້ເບິດເນາະ ຫຼືວ່າວັດສະດຸຫຍັງຕ່າງໆ ກໍຄືໄໝ້ເບິດທຸກຄົນເອີຍນະ. ໂອ້ ທຸກຄົນເອີຍ ເຮົາກໍຄິດວ່າເສຍດາຍ ຫຼືວ່າສົງສານຄອບຄົວທີ່ເກີດອຸບັດຕິເຫດເນາະ. ໂອ້ ເຮືອນຫຼັງນີ້ຍັງມີໂຕແບ້ທຸກຄົນນະ. ໂອ້ ໂຕ ສຳລັບຕອນນີ້ເຮົາກໍຊິອອກເມືອທຸກຄົນເອີຍ. ໝາກນາວແຕກຫຼາຍ ນີ້ ຂົນລຸກເລີຍ ທຸກຄົນເບິ່ງ ຂົນລຸກ ເພາະວ່າບັນຍາກາດໃກ້ຈະຄ່ຳນະທຸກຄົນ. ເຮົາກໍຊິອອກເມືອກ່ອນ ແລ້ວກໍຊິຖ່າຍຫັ້ນໝ່ອງຄົນທີ່ຍ້າຍນີ້ ໝ່ອງເຂົາເຈົ້າໄປຢູ່ເນາະ ຊິຖ່າຍໃຫ້ເບິ່ງອັນແຕ່ໃກ້ໆ ທຸກຄົນເອີຍ. ນີ້ ຊິອອກເມືອເລີຍທຸກຄົນ ເພາະວ່າມີເຮືອນຫຼັງນັ້ນ ເຮືອນສຸດທ້າຍ ຫຼັງສຸດທ້າຍນະ. ນີ້ ຕອນນີ້ເຮົາອອກຈາກໝູ່ບ້ານ ອອກຂ້າງນອກບ້ານແລ້ວ. ນີ້ ຫາຄົນທີ່ຍ້າຍຈາກໝູ່ບ້ານນີ້ ແລ້ວກະຍ້າຍໄປຢູ່ບ້ານນັ້ນເນາະ ເຂົາເຮັດເປັນບ້ານໃໝ່ໆ. ນີ້ ກະຈັກໜ່ອຍເຮົາຊິຖ່າຍໃຫ້ທຸກຄົນເບິ່ງ. ນີ້ ເຂົາຍ້າຍໄປຢູ່ທາງນັ້ນຫັ້ນແຫຼະ ທຸກຄົນເບິ່ງ. ຄົນໃນໝູ່ບ້ານທີ່ຍ້າຍບ້ານຈາກບ້ານຮ້າງ ເຂົາໄປຢູ່ບ້ານນັ້ນແຫຼະ. ເຮົາບໍ່ກ້າໄປຖ່າຍໃຫ້ທຸກຄົນເບິ່ງໃກ້ໆ. ນີ້ ເຫັນບໍ່? ຈະເປັນບ້ານເຂົາ ໂອ້ ບ້ານເລັກໆ. ເອົາ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະເອົາສ່ຳນີ້ກ່ອນເນາະ ເຮົາຊິຈົບລົງຢູ່ນີ້ເລີຍເນາະ. ຕ້ອງຂອບອົກຂອບໃຈພໍ່ແມ່ພີ່ນ້ອງຜູ້ຄອຍຕິດຕາມຮັບຊົມ ແລະກະຄອຍໃຫ້ກຳລັງໃຈໃຫ້ບ່າວເປືອກຕະຫຼອດເນາະ. ແລະກະຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງເບິດສູ່ຄູ່ສູ່ຄົນ. ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ. ຢ່າເຈັບຢ່າຈົນພີ່ນ້ອງເອີຍ. ຖ້າມັກຄລິບນີ້ກະຢ່າລືມຝາກກົດໄລ ຖ້າຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ບ່າວເປືອກເຮັດຄລິບຕໍ່ໆໄປ. ຂໍຂອບໃຈ.